ພີ່ນ້ອງເອີຍ. ທາງວາລາກະນີ້ແຫຼະ ຍັງມາຕິດຕາມເບິ່ງທາງຄອບຄົວນີ້ຢູ່ ພີ່ນ້ອງເອີຍເນາະ. ກະເຮັດຕາມຈຸດປະສົງຂອງຜູ້ໃຫຍ່ເພິ່ນເນາະ. ທາງວາລາກະຍັງບໍ່ໄດ້ໄປໃສຢູ່ ພີ່ນ້ອງເອີຍເນາະ. ໄປບາດນີ້ເນາະ. ສະບາຍດີ ສະບາຍດີ. ໂອ້ ສອງແມ່ລູກນີ້ກໍມານັ່ງເຝົ້າເລີຍເນາະ. ສະບາຍດີ. ເປັນຈັ່ງໃດ ໄດ້ເຮືອນໃໝ່? ເຈົ້າ. ງາມເລີຍເນາະ. ນີ້ ພີ່ນ້ອງເອີຍ ເທຈົນແໜ້ນຄັກອີ່ຫຼີບາດນີ້ເນາະ ຈົນບໍ່ເຜື່ອນ. ແມ່ນ. ຄັກເນາະ. ເຈົ້າ. ປາດ ພີ່ນ້ອງເອີຍ ຕາສະອອນເພິ່ນເນາະ ພີ່ນ້ອງເອີຍ. ບາດນີ້ກໍຊິໄດ້ມອບເງິນໃຫ້ເຈົ້າກ່ອນເດີ 600,000 ເດີ. ເອົາ ນັບ ເອົາ ຊິນັບໃຫ້ເດີ ໜຶ່ງນີ້ ສອງນີ້ ສາມ ສີ່ ຫ້າ ຫົກ ເອົາພຸຍສອງໜ່ວຍເດີ ໃຫ້ໄດ້ພຸຍເດີ ຂ້ອຍມານີ້ ໃຫ້ເຫັນພຸຍ. ເພິ່ນມາຂາຍມື້ນັ້ນເພິ່ນມາເນາະ. ແລ້ວມັນມີເງິນຢູ່ ໄດ້ແລ້ວ 600,000 ແລ້ວ ພີ່ນ້ອງເອີຍ. ບາດນີ້ ເອົ້າ ເຊີນຊ່າງເຂົ້າມາພີ້ເດີ ມານັ່ງພີ້ ພີ່ນ້ອງເອີຍ. ທາງວາລາກະຊິໄດ້ມອບໃນສ່ວນໜຶ່ງ ເງິນທີ່ເຫຼືອນີ້ແຫຼະ ພີ່ນ້ອງເອີຍ. ອັນນີ້ກໍຊິເຮັດຕາມຈຸດປະສົງຂອງອັນເອື້ອຍອ້າຍເພິ່ນເດີ. ເພິ່ນກໍວ່າ ໂອ້ຍ ສົງສານຊ່າງ ພີ່ນ້ອງເອີຍ ນ້ຳມູກນ້ຳມັນກໍແພງໃນຍຸກນີ້ເນາະ ເດີ ໃຫ້ຊຸມເຈົ້າເອົາໄປແບ່ງກັນເດີ. ຈັກຊິໄດ້ເທົ່າໃດກໍບໍ່ຮູ້ແຫຼະເນາະ. ອັນນ່າ ເງິນຢູ່ 4,000,000 ລາວເອົາໃຫ້ນີ້ ມັນເຫຼືອຢູ່ 900,000 ກໍວ່າເນາະ. ເອົາ ລອງນັບເບິ່ງ ເອົາ ຊິມອບໃຫ້ເລີຍເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເຫຼືອ 800,000. ອ້າວ ພີ່ນ້ອງເອີຍ ຕໍ່ຄລິບທີສອງ ບາດນີ້ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກະຢູ່ໃນເທດສະການປີໃໝ່ເນາະ ຫຼືວ່າສົງການເນາະ ພີ່ນ້ອງເອີຍ ປີໃໝ່ລາວ ພີ່ນ້ອງເອີຍເນາະ. ກໍຂໍໃຫ້ເນາະ ພໍ່ແມ່ພີ່ນ້ອງເນາະ ລຸງປ້າອາວອາເນາະ ພໍ່ໆແມ່ໆ ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍ ທີ່ຮັບຊົມເບົາຫຼ້າເນາະ ວ່າຈະເປັນທາງຝັ່ງໄທຝັ່ງລາວ ພີ່ນ້ອງເອີຍເນາະ ແລະກໍທາງຕ່າງປະເທດເນາະ ກໍຂໍໃຫ້ເພິ່ນໂຊກໝານເນາະ ໃນວັນປີໃໝ່ ພີ່ນ້ອງເອີຍ. ຂໍໃຫ້ບຸນຄ້ຳນຳສູ່ເນາະ ໄປທ່ຽວທາງໃດກໍໄປລອດປອດໄພເນາະ ໃຫ້ສະດວກສະບາຍເນາະ ໄປ ອັນນ່າ ບໍ່ຂ້ອງບໍ່ຄາ ພີ່ນ້ອງເອີຍ. ໄປທ່ຽວໃສກະໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ໃນປີໃໝ່ນີ້ ພີ່ນ້ອງເອີຍ ເດີນທາງປອດໄພເນາະ ຮອດເຮືອນເຖິງຊານ ພີ່ນ້ອງເອີຍ. ທາງວາລາກະນີ້ແຫຼະ ຍັງມາຕິດຕາມເບິ່ງທາງຄອບຄົວນີ້ຢູ່ ພີ່ນ້ອງເອີຍເນາະ. ກະເຮັດຕາມຈຸດປະສົງຂອງຜູ້ໃຫຍ່ເພິ່ນເນາະ ທາງວາລາກະຍັງບໍ່ໄດ້ໄປໃສຢູ່ ພີ່ນ້ອງເອີຍເນາະ ຍັງຊິເຂົ້າມາຢ້ຽມຢາມເພິ່ນຄືເກົ່າເນາະ. ທາງວາລາກະຊິໄດ້ມາເຮັດຕາມຈຸດປະສົງເນາະ ຂອງທາງອັນເອື້ອຍອ້າຍເພິ່ນຈາກທາງອາເມລິກາ ພີ່ນ້ອງເອີຍ ທີ່ວ່າເພິ່ນຊື້ກະຖັງເນາະໃຫ້ ແລ້ວກະເງິນໃນສ່ວນທີ່ເຫຼືອເນາະ ວາລາກະຊິໄດ້ມາມອບໃຫ້ເພິ່ນ. ນີ້ ພໍດີທາງຊ່າງນີ້ກະມາພໍດີ ທາງວາລາກະໄດ້ບອກເພິ່ນຄ່າວໆເນາະ ເພິ່ນກະເລີຍມາລໍຕ້ອນຮັບເນາະ. ເອົາ ຊ່າງຫັນໜ້າມາເບິ່ງດູ ປິ່ນຫຼັງໃສ່ ພີ່ນ້ອງເອີຍ ບາດນີ້. ເອົາ ສະບາຍດີ ສະບາຍດີ. ໂອ້ ສອງແມ່ລູກນີ້ກໍມານັ່ງເຝົ້າເລີຍເນາະ. ສະບາຍດີ. ເປັນຈັ່ງໃດ ໄດ້ເຮືອນໃໝ່? ເຈົ້າ. ງາມເລີຍເນາະ. ນີ້ ພີ່ນ້ອງເອີຍ ເທຈົນແໜ້ນຄັກອີ່ຫຼີບາດນີ້ເນາະ ຈົນບໍ່ເຜື່ອນ. ແມ່ນ. ຄັກເນາະ. ເຈົ້າ. ປາດ ພີ່ນ້ອງເອີຍ ຕາສະອອນເພິ່ນເນາະ ພີ່ນ້ອງເອີຍ. ຮັກກະພໍດີສ່ຳກະທ່ອມວາລາເນາະ ຂອງວາລານີ້ເຮັດແບບທຳມະຊາດ ຂອງເພິ່ນນີ້ເຮັດສ່ຳນີ້ ເຮັດແບບວ່າເຕັມສະເຕັບ ພີ່ນ້ອງເອີຍ ຄືວ່າເຮັດແບບເປັນຮູບເປັນຮ່າງສີງາມແດ່ເນາະ. ທາງຊາວບ້ານນີ້ກໍວ່າຍ້ອງຢູ່ເດ້ ເຂົາວ່າເນາະ ງາມບໍ່ ເຂົາວ່າ ເຂົາຍ້ອງຢູ່ເນາະ. ເຈົ້າ. ໄດ້ເຮືອນງາມ ເທຕີນເສົາອີກເນາະ. ເຂົາວ່າ ໂອ້ ມັກບໍ່ບັດນີ້? ມັກແລ້ວ. ມັກເນາະ. ເຈົ້າຊື້ໃຫ້ ອັນນັ້ນ ຕິດຕັ້ງໃຫ້ຂ້ອຍຄົນຢ້ານ. ເຂົາບໍ່ເອົາຕີນເສົາ. ບໍ່ເອົາ. ບໍ່ເອົາຕີນເສົາເນາະ. ເອົາ ສະບາຍດີເດີ. ສະບາຍດີ. ສະບາຍດີເນາະ. ກິນເຂົ້າກິນປາແລ້ວບໍ່ນີ້ຫາ? ກິນແລ້ວ ກິນແຕ່ເຊົ້ານີ້. ກິນກັບຫຍັງຫັ້ນນະ? ກິນປາ ກິນປາ ອັນຮ້ານເຮັດລາບ. ຕອນທ່ຽງເດ້ລະ ພາກັນກິນກັບຫຍັງຕອນທ່ຽງ? ກິນ ແລ້ວຕອນທ່ຽງພາກັນກິນເຂົ້າກັບຫຍັງຕອນທ່ຽງ? ບໍ່ ບໍ່ທັນໄດ້ກິນ ບໍ່ມີອີ່ຫຍັງຢູ່. ບໍ່ໄດ້ອອກໄປຫາຂຸດຫາແຍ່ບໍ່ມື້ນີ້? ໄປບໍ່ໄດ້ດອກ ໄປບໍ່ໄດ້ແລ້ວແດດ ມັນແດດ ຢູ່ ເຈົ້າ ເປັນວິນເປັນລົມຕາຍເລີຍເນາະ. ໃຊ່ບ້ານ ບ້ານນີ້ຊ່າງ ບໍ່ ວິນເຈົ້າກໍກູຈີດ ບ້ານ ກູຈີດ ເອີ ຕາຍ ສອງຄົນໄປ ສອງ ແຍ່ມັນໄດ້ ນະ. ເອີ ດຽວນີ້ ດຽວນີ້ໃດ ກໍເອີຍ ຫາກະສອງຄືນສາມຄືນນີ້ ຕາຍໝົດສອງ. ໄປແຍ່ຢູ່ໂຄກ ຊິແມ່ນລະບະ ລືມນ້ຳ ສົງໄສ ສົງໄສວ່າມັນໝົດນ້ຳກິນ ບໍ່ມີບ່ອນໄປ. ເອີ ບໍ່ມີບ່ອນໄປຫາ ຕາຍ ຫຼົງປ່າອີກບັດນີ້. ຈັກນຳເຂົາ ຢູ່ບ້ານໃດນະ? ບ້ານນີ້ນະ ອັນວ່າ ບ້ານດົງລະວຽງ ໃກ້ໆນີ້ບໍ່ ຫຼືໄກເຕີບ? ນີ້ໃກ້ໆນີ້. ໂອ້ຍ ພີ່ນ້ອງເອີຍ ຍ້ອນຄວາມຢາກໄດ້ເງິນເນາະ. ໂອ້ ທຸກຍາກປາກໝອງນີ້ແຫຼະ ໄປຫາຢູ່ຫາກິນ ພີ່ນ້ອງເອີຍ. ແຍ່ໄຂ່ມົດແດງໃນໂຄກນີ້ ບໍ່ມີນ້ຳນີ້ ໂອ້ ຕາຍໄດ໋ເນາະ ອາກາດຮ້ອນວ່າຊີ້. ອອກບໍ່ໄດ້ດຽວນີ້. ເອົ້າ ຊັ້ນນະກະ ພຸ້ນແຫຼະ ພີ່ນ້ອງເອີຍ ໃຫ້ອາກາດເຢັນໆດີໆ ພຸ້ນແຫຼະ ຈັ່ງໄປຫາຢູ່ຫາກິນເນາະ. ຊຸມເຈົ້າກະດູແລສຸຂະພາບເນາະ ອາກາດຮ້ອນນີ້ ເວລານີ້ກະຈົນຢາກຕາຍກັນ ໄດ້ເດີນທາງເຂົ້າມາຫາຊຸມເຈົ້າ ໄດ້ບືນເຂົ້າມາແຕ່ລະມື້ ມັນໄກ ພີ່ນ້ອງເອີຍເນາະ. ສົງສານແມ່ເຈົ້າຜູ້ທ່ຽວຫັ້ນເນາະ ແດດເຮັດແດດອີ່ສັງ ເຮົາກະຄຳບໍ່ເຮັດບໍ່ຫາກະບໍ່ໄດ້ຖ່າຍຄລິບ ກະບໍ່ມີເງິນມີຄຳ ຖ່າຍຄລິບຊຸມເຈົ້າກະໄດ້ບ່ອນລະຫຼຽນສອງຫຼຽນ ພີ່ນ້ອງເອີຍເນາະ. ຄືໄປຊິມາກະບໍ່ແມ່ນວ່າໄດ້ຫຍັງເນາະ ເຮົາກໍມາເຮັດຕາມຈຸດປະສົງຂອງເພິ່ນ ພີ່ນ້ອງຜູ້ໃຫຍ່ເນາະ ທາງນັ້ນ. ເຈົ້າ ເວລາກະຄິດຮອດຄິດເຖິງ ເປັນຫ່ວງເປັນໃຍຊຸມເຈົ້າເນາະ. ປີໃໝ່ກະຍັງບໍ່ໄດ້ຢຸດນຳເຂົາ ພີ່ນ້ອງເອີຍ ທາງວາລາກະໄດ້ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ກະຊິໄດ້ມາມອບເງິນໃນສ່ວນທີ່ເຫຼືອ ພີ່ນ້ອງເອີຍເນາະ ທັງເອື້ອຍທັງອ້າຍເພິ່ນຈາກອາເມລິກາ ພີ່ນ້ອງເອີຍ ທີ່ວ່າເພິ່ນສົມທົບຊ່ອຍເຂົ້າມາເນາະ. ອັນນ່າ ຊື້ ເພິ່ນວ່າແຕ່ກີ້ເພິ່ນວ່າຊິເຈາະນ້ຳໃຫ້ບາດານໃຫ້ເຈົ້າ ແຕ່ກໍມີພໍ່ໆແມ່ໆ ອັນທາງອັນເອື້ອຍລິຊາເພິ່ນເຈາະໃຫ້ແລ້ວ ແລ້ວກະ ເພິ່ນກໍເລີຍວ່າ ເອົາ ຊັ້ນນະກະ ອັນນ່າ ເອື້ອຍຊິມອບອັນນີ້ໃຫ້ເຈົ້າໄປຊື້ຈອກ ຊື້ກະຖັງ ຊື້ອັນນ່າ ໝໍ້ແຫກແຕກກະໂປະຫຍັງຫັ້ນແຫຼະເນາະ ໃຫ້ເຈົ້າເນາະ. ແລ້ວມັນກໍໃຊ້ງົບປະມານໄປຢູ່ 600,000 ກວ່າ ພີ່ນ້ອງ ຫຼື 700,000 ແຫຼະມື້ນັ້ນເນາະ. ມັນກໍຍັງເຫຼືອຢູ່ 1,400,000 ເດີ. ທາງວາລາຊິມອບໃຫ້ເຈົ້າຢູ່ ອັນນ່າ 600,000 ເນາະ. 600,000 ນີ້ກະພຸຍເດີ ຈຸດປະສົງຂອງເພິ່ນເອົາກະພຸຍສີຂຽວຫັ້ນເດີ ເອົາມາຕັ້ງໄວ້ສູບນ້ຳໄວ້ເນາະ ພໍໄດ້ອາບໄດ້ຫຍັງຫັ້ນນະ. ນີ້ໃນໃສ່ໃນສວນນ້ຳບາດານ ໂອ້ ເຮັດລຽບຮ້ອຍແລ້ວນະ. ເອີ ຖ້າໄດ້ຮາວແລ້ວປູກຜັກເດີ. ຄືນ້ຳນີ້ກໍໄດ້ປະໂຫຍດຫຼາຍເດ້ເນາະ ຄົນໃຊ້ເບິດບ້ານເລີຍບາດນີ້. ເຂົາມາກິນນ້ຳ ກິນນ້ຳເຈົ້າອີກ ນ້ຳສ້າງກະ ກິນ ແຊບຂະໜາດເຂົາວ່າເນາະ. ກິນເລີຍ ສະບາຍ. ໂອ້ ດຶກທ່ຽງຄືນກໍຍັງ ມາເອົາ ມາອາບ ມາອາບເບິດຄືນເລີຍ. ເອີ ຄອຍໄດ້ລູກເອີຍ ເພາະວ່າຢ້ານມັນຫັກ. ເອີ ຄັນມັນຫັກກະເພຂອງເຮົາເອງ. ບອກເຂົາ. ເອີ ເຂົາກໍເຮັດຕາມເຈົ້າຢູ່ເນາະ. ເຂົາກໍ ມັນບໍ່ແມ່ນຂອງເຂົາ ເຂົາກໍລະວັງແຫຼະເນາະ. ເອີ ຊຸມື້ນີ້ເງິນທອງ ພີ່ນ້ອງເອີຍ 4-5 ລ້ານ ເຈາະນ້ຳບາດານ ມັນບໍ່ໄດ້ຫາໄດ້ງ່າຍໆໃດ. ຄືແຮງດີຊຸມເຈົ້ານີ້ ເຂົາວ່າຊິຫາໄດ້ກໍພຸ້ນແຫຼະ ໄປທຳງານປະເທດໄທ ໂອ້ ຍັງຍາກນະ ໂອ້ຍ ຫາເງິນຢູ່ໃສກໍໄດ້ ພີ່ນ້ອງເອີຍ. ໄປກໍບໍ່ເຫັນໄດ້ ຄືຫຼານຂ້ອຍຜູ້ໄປ. ເອີ ບໍ່ມີ ໄປວຽງກໍ 2 ປີ 3 ປີລະ ກໍບໍ່ໄດ້ ພີ່ນ້ອງເອີຍ. ເງິນຄຳມັນຫາຍາກ ພີ່ນ້ອງເອີຍ ໃນຍຸກປັດຈຸບັນນີ້. ທາງວາລາກໍ ໂອ້ຍ ເນາະ ພີ່ນ້ອງເອີຍເນາະ ທາງວາລາກໍເວົ້າຕາມຊື່ເດີ ເນາະ ຖ້າບໍ່ມີພໍ່ໆແມ່ໆເນາະ ຖ້າບໍ່ມີທັງແມ່ຕູ້ນົງ ຄຳບຸນເຮືອງ ແມ່ຕູ້ USA ທັງແມ່ທ່ອນແກ້ວ ແລະ ທັງຜູ້ໃຫຍ່ອີກ ອັນນ່າ ຫຼາຍໆຄົນທີ່ຊ່ອຍເນາະ ຄືເພິ່ນຊ່ອຍຊຸມເຈົ້າເນາະ. ສົມມຸດວ່າເພິ່ນຊ່ອຍ ອັນນ່າ ຄືທາງເອື້ອຍລິຊານີ້ຊ່ອຍຊຸມເຈົ້າ ແບບວ່າ ອັນນ່າ 500 600 ເພິ່ນກໍຊ່ອຍ ທາງວາລານຳ 100 ວ່າຊີ້ ຄ່ານ້ຳມູກນ້ຳມັນວ່າຊີ້. ວາລາກໍໄດ້ຢູ່ໄດ້ກິນນຳຊຸມເພິ່ນນີ້ແລ້ວ ເຈົ້າ ໄດ້ໃຊ້ເງິນເນາະ ໄດ້ໃຊ້ເງິນນຳເພິ່ນ ບໍ່ໄດ້ປະໝາດບຸນປະໝາດຄຸນເພິ່ນເນາະ. ວາລາກໍໄດ້ຢູ່ໄດ້ກິນນຳເພິ່ນເນາະ ພໍ່ໆແມ່ໆ. ຊຸມື້ນີ້ກໍໄດ້ເງິນເພິ່ນນັ້ນແຫຼະ ໄປເຮັດບຸນເຮັດທານ ໃຊ້ຈ່າຍນັ້ນໃຊ້ນີ້ ກໍຂໍໃຫ້ເງິນເພິ່ນນີ້ເປັນເງິນແກ້ວເງິນທິບເນາະ. ທາງວາລາໄດ້ໃຊ້ໄດ້ຈ່າຍ ກໍຂໍໃຫ້ຕອບແທນເພິ່ນກັບຄືນເມືອເປັນໝື່ນເທົ່າ ພັນເທົ່າ ແສນເທົ່າເດີ. ທາງວາລາກໍບໍ່ມີຫຍັງຊິຕອບບຸນແທນຄຸນເພິ່ນຄືກັນເນາະ ພີ່ນ້ອງເອີຍເນາະ. ຄືທັງເອື້ອຍທັງອ້າຍທີ່ເພິ່ນນີ້ ເພິ່ນກະ ຊ່ອຍວ່າຫຼ້າໄດ໋ ທັງເອື້ອຍທັງອ້າຍທີ່ວ່າຊ່ອຍເຫຼືອເຈົ້ານີ້ ເພິ່ນກະ ໂອ້ຍ ເພິ່ນວ່າ ອັນນ່າ ເຈົ້າມີທີ່ດົງທີ່ດິນ ເພິ່ນກໍວ່າ ເອົາຊັ້ນນະ ເອື້ອຍ ອັນນ່າ ກັບອ້າຍ ຊິຝາກໃຫ້ເຈົ້າ 300 ໂດລາ ເພິ່ນໃຫ້ 300 ຜູ້ໃດ ໃຫ້ວ່າຫຼ້າເອົາໄປດຸດໄຮ່ດຸດນາ ເພິ່ນວ່າ ວ່າຫຼ້າກໍຊິເອົາໄປດຸດໄຮ່ດຸດນາຕາມຈຸດປະສົງເພິ່ນບອກເນາະ ແລ້ວກໍຊິຖ່າຍຄລິບໃຫ້ເພິ່ນເບິ່ງ ພີ່ນ້ອງເອີຍເນາະ. ວ່າຫຼ້າກໍບໍ່ມີໄຮ່ມີນາເຮັດຫັ້ນແຫຼະ ກໍເລີຍເປັນປ່າເປັນດົງຢູ່ ກໍເລີຍຊິດຸດເນາະ. ເຮົາກະສ່ຳວ່າເຮົາມາຢູ່ພີ້ກະສ່ຳມາຢູ່ບ້ານພໍ່ເນາະ ກັບພີ່ນ້ອງດຽວກັນ ຄືຊຸມເຈົ້ານີ້ ຂ້ອຍກະບໍ່ໄດ້ລັງກຽດໃດ໋. ບໍ່ ເຮົາກະ ເຮົາໄປຢູ່ລາວລຸ່ມຢູ່ ແຕ່ວ່າເຮົາກະເວົ້າພາສາຊຸມເຈົ້າບໍ່ໄດ້ຫຍັງດອກ ແຕ່ວ່າ ໂອ້ ຂ້ອຍບໍ່ໄດ້ລັງກຽດຄົນກັນ ຈັກຊິເຮັດຈັ່ງໃດ ຢູ່ພຸ້ນກໍບໍ່ຢາກໄດ້ແລ້ວ ທຸກຍາກ ກະກິນນັ້ນກິນນີ້ກະກິນນຳຊຸມເຈົ້າໄດ໋ ຂ້ອຍບໍ່ໄດ້ລັງກຽດຄົນໃດ ເຈົ້າ ເນາະ ຈັກຊິເຮັດຈັ່ງໃດເນາະ. ຄົນເຮົາພີ່ນ້ອງເອີຍ ເນາະ ພໍມານີ້ກະມາຕັ້ງຫຼັກປັກຖານ ກະມາຢູ່ໃນດິນເຈົ້າຂອງເນາະ ພີ່ນ້ອງເພິ່ນກະໃຫ້ມາຢູ່ນະ ເພິ່ນວ່າຖ້າບໍ່ມາຢູ່ແຫຼະ ຊຸມເພິ່ນຊິເອົາ ວ່າຊັ້ນຊະ. ເພິ່ນບໍ່ໄດ້ປັນມານາຢູ່ພີ້ຊັ້ນ ປັນ ເພິ່ນປັນໃຫ້ນີ້ແຫຼະ ຈັ່ງວ່າໃຫ້ເພິ່ນໃຫ້ມາຢູ່ ຖ້າວ່າເພິ່ນບໍ່ ເພິ່ນ ຖ້າວ່າບໍ່ເຫັນລູກຫຼານໃຜມາຢູ່ນະ ເພິ່ນຊິ ລູກຫຼານພີ່ນ້ອງເອງແຫຼະຊິເອົາເນາະ ເຮົາກໍເລີຍຂຶ້ນມາຢູ່ ວ່າຊັ້ນຊະ. ດີແລ້ວລູກເອີຍ ເນາະ ແລ້ວຊິເຮັດຈັ່ງໃດ ດິນດອນຕອນຫຍ້າກໍໄດ້ ເພິ່ນແບ່ງໃຫ້ແລ້ວກໍເອົາແຫຼະ ດິນດອນມັນ ມັນຫາຍາກເນາະ. ເຈົ້າ ແລ້ວກະມູນພໍ່ມູນແມ່ເພິ່ນໃຫ້ເນາະ ປູ່ຍ່າຕາທວດເພິ່ນໃຫ້ເນາະ. ຍັງເພິ່ນໃຫ້ ເພິ່ນເອັນດູເມດຕາສົງສານກໍເອົາແລ້ວເນາະ ຊຸມື້ນີ້ ໂອ້ ເງິນເປັນແສນຜູ້ໃດ ເຈົ້າ ແສນບາດ 200,000 ບາດຜູ້ໃດຈັ່ງໄດ້ດິນໄດ້ດອນ ໄດ້ໄຮ່ໄດ້ນາເນາະ. ບໍ່ໄດ້ອີ່ຫຼີເດ້ ບໍ່ໄດ້ແລ້ວ ຄົນມັນກໍຫຼາຍແລ້ວ ມັນບໍ່ຄືແຕ່ກີ້ແລ້ວເນາະ. ຊຸມື້ນີ້ຄົນມັນຂະຫຍາຍ ອັນນ່າ ພື້ນທີ່ອອກໄປເລື້ອຍໆ ບັດນີ້ໝາຍເອົາເລື້ອຍໆ ເປັນຂອງໃຜຂອງມັນແຫຼະ ແມ່ນບໍ່ແຫຼະ? ເນາະ ເຂົາໝາຍໄດ໋ ເຂົາຜູ້ມັນລັກໃຫ້ມັນໝາຍຫຼາຍໆ ແລ້ວມັນຂາຍ ຫັ້ນເດ້. ຄືທາງເຮົາກະ ຫັ້ນກະມັນເອົາໜ້ອຍ ຄືເປັນດິນເປັນດອນກະຕັ້ງແຕ່ພໍ່ແຕ່ ອັນນ່າ ປູ່ແຕ່ຍ່າພຸ້ນແລ້ວ ດິນເພິ່ນໝາຍໄວ້ ແລ້ວກະພໍ່ກະມາໝາຍ ແລ້ວມາຖາງມາທາງ ສະໄໝແຕ່ກີ້ກະໄດ້ ຕອນເພິ່ນຍັງເປັນໜຸ່ມເນາະ. ແລ້ວກະອະດີດຂອງພໍ່ກະນີ້ແຫຼະພີ່ນ້ອງເອີຍ ໄດ້ໄປຮຽນການທະຫານ ກໍໄດ້ເຂົ້າໄປຢູ່ນຳອັນລາຊະວັງ ໄດ້ໄປຢູ່ນຳສະເດັດໃນແຕ່ກີ້ ສະເດັດເຈົ້າບຸນອຸ້ມເນາະ ເຮົາລະກໍໄດ້ ທາງພໍ່ກໍໄດ້ເຂົ້າໄປຢູ່ໃນສະເດັດເຈົ້າບຸນອຸ້ມ ແລ້ວກະເພິ່ນກະໄປປັກຫຼັກປັກຖານຢູ່ທາງພຸ້ນແຫຼະ ທາງແກ້ງກອກພີ່ນ້ອງເອີຍ ເນາະ ກໍເລີຍໄປໄດ້ລູກໄດ້ເມຍຢູ່ຫັ້ນ ເປັນຄົນເພແຖວດຽວກັບຊຸມເຈົ້ານີ້ແຫຼະ ພື້ນເພບ້ານລຳທວຍເນາະ ເຮົາກໍມີເຊື້ອສາຍຊຸມເຈົ້ານີ້ແຫຼະເດີ ແຕ່ເຮົາເວົ້າພາສາຊຸມເຈົ້າບໍ່ໄດ້ ຟັງໄດ້ຢູ່ໜ້ອຍໜຶ່ງເນາະ. ຈັກຊິເຮັດຈັ່ງໃດ ເພິ່ງໄປກໍເປັນຄືກັນ ເປັນບໍ່? ເປັນ ຂ້ອຍບໍ່ເປັນ ເປັນ ເປັນ ເພິ່ງໄປ ເຂົາເຈົ້າຢູ່ເພິ່ງເປັນ. ເອົາ ຊັ້ນນະກະຊິບໍ່ໄດ້ເວົ້າຫຼາຍພີ່ນ້ອງເອີຍ ທາງອັນ ເວລາກະຊິພ້າວແດ່ພີ່ນ້ອງເອີຍ ຊິໄດ້ເຂົ້າໄປແວະທາງອ້າຍໝື່ນແດ່ເດີ. ເອົາ ບາດນີ້ກະຊິໄດ້ມອບເງິນໃຫ້ເຈົ້າກ່ອນເດີ 600,000 ເດີ. ເອົາ ນັບ ເອົາ ຊິນັບໃຫ້ເດີ ໜຶ່ງນີ້ ສອງນີ້ ສາມ ສີ່ ຫ້າ ຫົກ ເອົາພຸຍສອງໜ່ວຍເດີ ໃຫ້ໄດ້ພຸຍເດີ ຂ້ອຍມານີ້ ໃຫ້ເຫັນພຸຍ. ເພິ່ນມາຂາຍ ມື້ນັ້ນເພິ່ນມາເນາະ ແລ້ວມັນມີເງິນຢູ່ ໄດ້ແລ້ວ 600,000 ແລ້ວພີ່ນ້ອງເອີຍ. ບາດນີ້ ເອົ້າ ເຊີນຊ່າງເຂົ້າມາພີ້ເດີ ມານັ່ງພີ້ ພີ່ນ້ອງເອີຍ. ທາງວາລາກະຊິໄດ້ມອບໃນສ່ວນໜຶ່ງ ເງິນທີ່ເຫຼືອນີ້ແຫຼະພີ່ນ້ອງເອີຍ. ອັນນີ້ກໍຊິເຮັດຕາມຈຸດປະສົງຂອງອັນເອື້ອຍອ້າຍເພິ່ນເດີ. ເພິ່ນກໍວ່າ ໂອ້ຍ ສົງສານຊ່າງພີ່ນ້ອງເອີຍ ນ້ຳມູກນ້ຳມັນກໍແພງໃນຍຸກນີ້ເນາະ ເດີ ໃຫ້ຊຸມເຈົ້າເອົາໄປແບ່ງກັນເດີ. ຈັກຊິໄດ້ເທົ່າໃດກໍບໍ່ຮູ້ແຫຼະເນາະ. ອັນນ່າ ເງິນຢູ່ລ້ານສີ່ ລາວເອົາໃຫ້ນີ້ ມັນເຫຼືອຢູ່ 900,000 ກໍວ່າເນາະ. ເອົາ ນັ່ງລອງນັບເບິ່ງເອົາ ຊິມອບໃຫ້ເລີຍເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເຫຼືອ 800,000. ຂອບໃຈ ໂດຍ ອັນນີ້ກໍເປັນເງິນເອື້ອຍອ້າຍອັນນັ້ນເດີ ເອື້ອຍອ້າຍເພິ່ນຢູ່ທາງອາເມລິກາເດີ. ໂດຍ ເອົາ ໃຫ້ພອນເພິ່ນແດ່ ກໍໃຫ້ຢູ່ດີມີແຮງ ໃຫ້ລາວລ່ຳລາວລວຍເດີ ແຕ່ນີ້ຕໍ່ໄປ ສາທຸ ຄວາມຂາຍບໍ່ໃຫ້ມີ ສາທຸ ເຈົ້າຄິດ ລາວຄິດອີ່ຫຍັງໃຫ້ໄດ້ ໂດຍ ໃຫ້ອາຍຸລາວໝັ້ນຍືນ ໂດຍ ໝັ້ນຍືນແຕ່ນີ້ຕໍ່ໄປເດີ ສາທຸ ສາທຸເນາະ. ເອົ້າ ເນື່ອງໃນເທດສະການປີໃໝ່ລາວເນາະ ເຈົ້າ ເອົ້າ ອວຍພອນປີໃໝ່ໃຫ້ເພິ່ນແດ່ ທຸກເຈົ້າກໍເອົາ ອວຍພອນປີໃໝ່ ປີໃໝ່ ອັນນີ້ປີໃໝ່ ໃຫ້ລາວຢູ່ດີມີແຮງເດີ ໃຫ້ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ເວັ້ນໄປທາງອື່ນ ໂດຍ ໃຫ້ເງິນມາລ່ຳລວຍໂລດ ລາວເຮັດອີ່ຫຍັງໃຫ້ລ່ຳໃຫ້ລວຍ ໃຫ້ເຂົ້ານ້ຳໃຫ້ຫຼັ່ງມາ ປູປາໃຫ້ຫຼັ່ງມາໃສ່ໂລດ ແຕ່ນີ້ຕໍ່ໄປ ສາທຸ ໃຫ້ ລາວ ອັນນີ້ປີໃໝ່ໄດ໋ ໂດຍ ໃຫ້ມີແຕ່ສິ່ງໃໝ່ໆເນາະ ປີໃໝ່ໆ ຕົວໃດທີ່ມັນບໍ່ດີບໍ່ງາມເນາະ ໃນປີເກົ່ານີ້ກໍຂໍໃຫ້ຜ່ານໄປ ນັ້ນແຫຼະ ບັງບຽດໃນກະ ໂດຍ ກະໂຕໃນເຮືອນໃນຊານ ເຈັບໄຂ້ ເຈັບໄຂ້ໄດ້ໜາວໃຫ້ໄປບ່ອນອື່ນ ໃຫ້ໄປເນາະ ໃຫ້ມີແຕ່ສິ່ງໃໝ່ໆເຂົ້າມາ ຊີວິດໃໝ່ ໄດ້ຊີວິດໃໝ່ ໄດ້ເງິນທອງ ໃຫ້ຢູ່ດີມີແຮງ ແນວໃໝ່ໆເນາະ ເດີ ລາວໃຫ້ເງິນ ສາທຸ ທານເງິນອັນນີ້ກໍໃຫ້ຢູ່ດີມີແຮງໂລດ ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເນາະ ຄືເພິ່ນເຈັບເອັນເນາະ ຫາອີ່ຫຍັງໃຫ້ລາວໄດ້ໂລດ ໃຫ້ມັນຫຼັ່ງມາລວຍໆໂລດ ສາທຸ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສາທຸ ກໍຄືເພິ່ນເຈັບແຂນຢູ່ ກໍເພິ່ນໃຫ້ຫາຍ ໃຫ້ໝັ້ນໃຫ້ຍືນ ໂດຍ ລາວ 101 ພັນສາເດີ ໂດຍ ເດີ ສາທຸ ສາທຸ ສາທຸເນາະ ເພິ່ນກໍໄດ້ເຈັບແຂນອີ່ຫຍັງຢູ່ເດີ ກໍໃຫ້ເພິ່ນຫາຍເນາະ ທາງອັນເອື້ອຍເພິ່ນເຈັບເປັນເອັນອຸ່ນກະພີ່ນ້ອງເອີຍ ມື້ນັ້ນເຂົາມາ ຄຸຍເດີ ຄຸຍເດີ ນະ ຄຸຍໃຫຍ່ຫັ້ນ 450,000 ຂ້ອຍບໍ່ເອົາ ມັນໂຕໃຫຍ່ ເອົາໂຕນ້ອຍນະ ຄຸຍຫຼອກໄດ້ເດ້ 300,000 ໄດ້ເນາະ 300,000 ໄດ້ 300,000 ສອງໜ່ວຍກໍ 600,000 ເນາະ ໄດ້ເນາະ ໂດຍ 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 ຊຸມເຈົ້າກໍໄດ້ນ້ຳມັນຈັກລິດມື້ນະ ຖາມໜ່ອຍຊະ ເອົາບໍ່ ຄົນລະຈັກລິດ? ປະມານ 10 ລິດນີ້ແຫຼະ ໄດ້ 10 ລິດເນາະ ເງິນຄ່າເຮັດອັນນີ້ໄດ້ເນາະ ກະລອດໄປເນາະປີນີ້ ແມ່ນ ຫາກຊິພໍບໍ່? ແຕ່ວ່າບໍ່ພໍເນາະ ຍັງຂາດອີກຈັກລິດກະວ່າ ຕົກ 30 ລິດ 30 ລິດຜູ້ເຮັດນາ ແຕ່ລະປີ ປໍ ຍັງອີກເນາະ ຫ້ວຍ ຍັງອີກຫຼາຍ ຍັງອີກ 2 ລ້ານພຸ້ນແຫຼະເນາະ ໂອ້ 2 ລ້ານ 3 ລ້ານພຸ້ນແຫຼະ ຈັ່ງຊິພໍ ຕະກີ້ນີ້ 900,000 ຈົບ ດຽວນີ້ກວ່ານ້ຳມັນມັນແພງ ລິດ 50 ປາຍນະ 50 ປາຍ ປະມານ 54 ນັ້ນແຫຼະ ມັນແພງ ນ້ຳມັນກໍແພງ ສະແດງວ່າບໍ່ພໍຊ້ຳເນາະ ມັນກໍບໍ່ໄດ້ຫຼວງຫຼາຍອີ່ຫຍັງພີ່ນ້ອງເອີຍ ເງິນຊ່ຳນີ້ເນາະ ແມ່ນ ໄປປັນກັນກໍແລ້ວ ອັນນ່າຄືອັນຄອບຄົວນະກະອີ່ຫຍັງອັນ ຜູ້ທີ່ມາເຮັດນຳກັນກັບເຈົ້າຫາ ແມ່ນ ອັນນ່າໄດ້ເງິນມາກະເອົາໄປໃຊ້ຄ່າໂຮງໝໍກໍບໍ່ພໍຊ້ຳ ບໍ່ພໍ ເຮົາພໍດີຖືກພໍ່ເຖົ້າເຮົາຕາຍ ພໍດີເງິນກໍໝົດ ເຈົ້າກໍໄດ້ ເຫຼືອ 200,000 ກໍໝົດໃນຫັ້ນ ແລ້ວບາດນີ້ຜູ້ນັ້ນຫາກະເອົາລູກໄປໂຮງໝໍກໍເບິດອີກ ໝົດ ໝົດອີກ ບໍ່ໄດ້ໄດ້ນ້ຳມັນ ເນາະ ຜູ້ນີ້ກໍບໍ່ໄດ້ນ້ຳມັນ ພໍ່ເຖົ້າຕາຍ ໂອ້ຍ ຮັບຈ້າງ ພໍ່ເຖົ້າໃນບ້ານນີ້ບໍ່? ໂອ້ຍ ບ້ານ ພຸ້ນ ບ້ານ ຢູ່ທ່າຈີ ບ້ານທ່າຈີ ວ່າຊັ້ນບໍ່? ບໍ່ມີນ້ຳມັນ 3 ປີແລ້ວ ໂດຍ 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 ເອົ້າ ສະແດງຄວາມເສຍໃຈນຳ ມີແຕ່ວ່າສູ້ຕໍ່ໄປເດີບັດນີ້ເດີ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ທາງວາລາກະຊິໄດ້ຂໍຕົວກ່ອນພີ່ນ້ອງເອີຍເດີ ຄລິບນີ້ກໍໄດ້ຊິໄດ້ລ່ຳລາໄປກ່ອນພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍເນາະ ຢູ່ທີ່ເຮືອນອ້າຍໝື່ນເນາະ ເອົາ ໂອເຄພີ່ນ້ອງ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.